ລາວ PSTV ຮ່ວມມືກັບ ແຟນແຟມ ເອັນເຕີເທນເມັນ ສະເໜີ ທີວີຈີ່ເສັ້ນ. ສະບາຍດີທ່ານຜູ້ຊົມ ຂໍຕ້ອນຮັບທຸກທ່ານເຂົ້າສູ່ລາຍການ ທີວີຈີ່ເສັ້ນ. ແລ້ວກໍພົບພວກເຮົາເຊັ່ນເຄີຍເນາະ ທຸກໆວັນຢຸດກໍແບບນີ້ແມ່ນບໍ່? ວັນເສົາແລ້ວກໍວັນອາທິດເນາະ ຊົ່ວໂມງດີໆແບບນີ້ຈະມາພົບກັບພວກເຮົາຫົກຄົນ ທີ່ຈະນຳເອົາລະຄອນດີໆ ສາລະດີໆ ທີ່ວ່າມີຄລິບດີໆ ທີ່ວ່າຈະນຳມາຕ້ອນມາຝາກທ່ານຜູ້ຊົມຢູ່ທາງບ້ານໄດ້ຮັບຊົມກັນ. ຖືກຕ້ອງເນາະ ກະຢ່າລືມກັນແລ້ວກັນວ່າເມື່ອຮອດເວລານາທີນີ້ເນາະ ເບິ່ງໂມງແຂນຟ້າປັບ ຮອດເວລານາທີນັດກັບລາຍການຂອງພວກເຮົາປຸບເນາະ ກະ 5 ໂມງຕອນແລງແບບນີ້ ກະມາພົບລາຍການຂອງພວກເຮົາກັນໄດ້ນະ ກະຖືວ່າເປັນຊ່ວງທີ່ວ່າ 5 ໂມງແລງໆ ທີ່ຫຼາຍຄົນຫຼາຍທ່ານອາດຈະແບບເລີກວຽກເລີກການກັນ ເຮັດວຽກແບບວ່າອິດເມື່ອຍກັນມາມືດໆແລ້ວນະ ມາຜ່ອນຄາຍອາລົມ ເຊິ່ງຮ່ວມກັບທາງລາຍການຂອງພວກເຮົາກັນໄດ້. ເຈົ້າ ມາຮອດແລ້ວບີບນີ້ເລີຍເນາະ ທີວີຈີ່ເສັ້ນ ທີວີຈີ່ເສັ້ນຂອງເຮົາເນາະ ຫຼັງຈາກນັ້ນກໍຈະເປັນເສັ້ນເນາະ. ເຈົ້າ. ບໍ່ເປັນເສັ້ນບໍ່ພໍ ແບບເຮັດກ່ຽວກັບພວກເຂົ້າປຽກຫຍັງຕ່າງໆນະ ກິນເບິ່ງໃນລາຍການຂອງເຮົາພ້ອມ ເຈົ້າ ປະມານນີ້ເນາະ. ພົບກັນໃນມື້ນີ້ເນາະ ພວກເຮົາຈະມາແນະນຳຊື່ກັນອີກ ຖືກຕ້ອງ ຄັ້ງໜຶ່ງກ່ອນເນາະ ເພາະວ່າໃນລາຍການຂອງພວກເຮົານີ້ກໍເປັນລາຍການໃໝ່ ເຈົ້າ ທີ່ວ່າຫາກໍອອກອາກາດໄປແລ້ວ ແມ່ນແລ້ວ ເທື່ອທຳອິດ ຕົວນີ້ຈະເປັນເທບທີສອງແລ້ວເນາະ ທີ່ພວກເຮົາຈະມານຳສະເໜີໃຫ້ກັບທ່ານຜູ້ຊົມຢູ່ທາງບ້ານໄດ້ຮັບຊົມກັນ. ແມ່ນແລ້ວ ກ່ອນອື່ນເພື່ອວ່າຈະເປັນການຄຸ້ນໜ້າຄຸ້ນຕາ ຮູ້ຊື່ບໍ່ວ່າມີດີເຈຫຍັງແດ່ເນາະ ຈັດທຳລາຍການຂອງພວກເຮົາຢູ່ນັ້ນ. ແມ່ນແລ້ວ ເລີ່ມຈາກນ້ອງ. ໂດຍ ນ້ອງຊື່ດາລີ ສີອຸດົມພັນ ຫຼືວ່າຊື່ລິນຊື່ລີນັ້ນເອງເນາະ. ເລີ່ມດ້ວຍ ສະບາຍດີ ເພິ່ງເນາະ ຫຼືວ່າເພັດສະໝອນ ອິນທຸພອນນັ້ນເອງ. ເຮີ້ຍ ຕື່ນເຮີ້ຍ. ຄ່ອຍຕື່ນ. ເຈົ້າ ສະບາຍດີເນາະ ມາພົບກັບນ້ອງໂຈອີ້ ວັນມີໄຊເນາະ. ໂອ້ຍ ຂີ້ສົບເໝືອນກັນເນາະ ມາ. ນ້ອງເລ ຂ້າພະເຈົ້າ ອົງພັນ ພິລະວັນ ຫຼືວ່າວີໂຊນັ້ນເອງ. ເຈົ້າ ແລ້ວຂ້າພະເຈົ້າ ຊອງສິດ ພັນພິລາ ຫຼືວ່າໂກ້ເນາະ ພ້ອມດ້ວຍ ເຈົ້າ ຂ້າພະເຈົ້າ ທອງວັນ ພິລະວັນ ຫຼືວ່ານ້ອຍກໍໄດ້ເນາະ. ຖືກຕ້ອງເນາະ ຢູ່ກັບລາຍການຂອງພວກເຮົາເນາະ ຂອງພວກເຮົາ ຖືວ່າແຕ່ລະຄົນນີ້ກໍຈະມີບົດບາດທີ່ວ່າຫຼາຍຄົນຫຼາຍທ່ານອາດຈະເຫັນຢູ່ໃນ ບໍ່ວ່າຈະເປັນກ່ຽວກັບລະຄອນທີ່ຜ່ານມາເນາະ ແລ້ວກໍແຕ່ລະຊ່ວງລາຍການຂອງພວກເຮົານະເນາະ. ໄລຍະທີ່ພວກເຮົາຈະແນະນຳໃຫ້ທຸກທ່ານຮູ້ອີກຕື່ມວ່າລາຍການຂອງພວກເຮົາມີຈັກໄລຍະອີກຕື່ມ ໃຫ້ທຸກຄົນໃຫ້ໄດ້ຮູ້ເນາະ ເພາະບາງທ່ານກໍອາດຈະບໍ່ທັນໄດ້ຄຸ້ນເຄີຍເທື່ອເນາະ. ໄລຍະທີໜຶ່ງນີ້ຢູ່ກັບໄລຍະຂອງພວກເຮົາກໍຄືໄລຍະເປັນ ຄລິບຈີ່ເສັ້ນນັ້ນເອງເນາະ. ຄລິບຈີ່ເສັ້ນນີ້ກໍຈະມີພິທີກອນຂອງພວກເຮົາເນາະ ແຕ່ລະອາທິດກໍຈະມີປ່ຽນກັນເທື່ອລະ ອາທິດລະສອງຄົນເນາະ ເອົາມາລະສອງຄລິບເນາະ ແລ້ວກໍຈະມາປະສານກັນນັ້ນເອງ ແຕ່ລະອາທິດກໍຈະມີຄລິບທີ່ແຕກຕ່າງກັນໄປເນາະ ແລ້ວເຮົາກໍມາຕິດຕາມກັນເລີຍເນາະວ່າແຕ່ລະອາທິດນີ້ຈະແມ່ນ ແລະອາທິດນີ້ນີ້ແມ່ນໃຜເປັນຜູ້ທີ່ຈະເອົາມາປະສານກັນເນາະ. ເຈົ້າ. ດຽວໆ ຮູ້ສຶກວ່າຕັ້ງໃຈຫຼາຍ ຮູ້ສຶກວ່າຢາກໄປເບິ່ງຄລິບຕົວນັ້ນ. ກໍຕ້ອງຖ້າໜ້ອຍໜຶ່ງ. ສ່ວນທີສອງນັ້ນກໍຄື ແລະໄລຍະທີສອງກໍຄືລະຄອນຈີ່ເສັ້ນນັ້ນເອງເນາະ ເປັນລະຄອນທີ່ມີສາລະ ແລ້ວກໍມີຄວາມຮູ້ ເໝາະກັບທຸກເພດທຸກໄວເນາະ ເວລາທີ່ວ່າຊິທ່ານໄປເຮັດວຽກມາກໍສາມາດເຂົ້າເບິ່ງລະຄອນຂອງເຮົາໄດ້ ເພາະເຮົາມີສີ່ໄລຍະ ມີຄລິບຈີ່ເສັ້ນ ແລ້ວກໍລະຄອນຈີ່ເສັ້ນເອງ. ຖືກຕ້ອງເນາະ ສ່ວນໄລຍະທີສາມກໍຄືເປັນຊ່ວງໄລຍະຂອງ ຄະດີຈີ່ເສັ້ນເນາະ ເຊິ່ງວ່າຈະເປັນຄະດີທີ່ວ່າກ່ຽວກັບສັງຄົມໃນປັດຈຸບັນນີ້ເນາະ ບໍ່ວ່າຈະເປັນຄະດີທີ່ວ່າຂີ້ລັກມັກຈົກບໍ່ ແບບນີ້ ພວກເຮົາກໍຈະເອົານຳມາໃຫ້ທ່ານຜູ້ຊົມໄດ້ເບິ່ງກັນ ແລ້ວກໍເປັນຄະຕິເຕືອນໃຈກັນເນາະ ວ່າທ່ານຜູ້ຊົມຄວນຈະປ້ອງກັນແນວໃດ ແລ້ວກໍເປັນຄະດີທີ່ແບບວ່າເຮຮາກັນໄປ. ຖືກຕ້ອງເນາະ ສ່ວນໄລຍະສຸດທ້າຍກໍຄືໄລຍະກິລາຈີ່ເສັ້ນນັ້ນເອງເນາະ ພວກເຮົາຈະໃຫ້ທຸກທ່ານເຫັນກິລາແບບວ່າແປກໆ ທຸກທົ່ວໂລກກັນເລີຍເນາະ ຄວາມມ່ວນຄວາມມັນຢູ່ກັບຊ່ວງໄລຍະກິລາຈີ່ເສັ້ນກັນຢ່າງແນ່ນອນເນາະ. ເອົາເປັນວ່າໄລຍະເບື້ອງຕົ້ນນີ້ເນາະ ພວກເຮົາໃຫ້ທຸກຄົນເຂົ້າສູ່ກັບໄລຍະຄລິບຈີ່ເສັ້ນກັນກ່ອນໄປເລີຍ. ໄລຍະຄລິບຈີ່ເສັ້ນ. ເອົາ ໄລຍະນີ້ກໍເປັນໄລຍະຄລິບຈີ່ເສັ້ນນັ້ນເອງເນາະ. ຄລິບຈີ່ເສັ້ນນີ້ເຮົາຈະເອົາກ່ຽວກັບຄລິບມາແຂ່ງຂັນກັນ ວ່າຜູ້ໃດຈະແພ້ ຜູ້ໃດຈະຊະນະ. ແມ່ນແລ້ວ ມື້ນີ້ເຮົາຈະເອົາຂອງໃຜມາແຂ່ງຂັນກັນ ອ້າຍກູດ? ແລະຄລິບມື້ນີ້ກໍຄືຂອງອ້າຍກູດ ແລ້ວກໍອ້າຍນ້ອຍນັ້ນເອງ. ໂອ້. ແມ່ນ. ອ້າຍກູດ ມື້ນີ້ມີຫຍັງມານຳສະເໜີພວກເຮົາເນາະ? ກໍມີເປັນເມນູເນາະ ເປັນຜັດກະເພົາກົບ. ໂອ້ຍ. ເຜັດບໍ່? ກໍຄິດວ່າມັນໜ້າຈະ ຜິດຢູ່ໄດ໋ເນາະ ເພາະວ່າພວກເຮົາ ຄົນລະເລື່ອງເລີຍ ຄົນລະເລື່ອງ ຄົນລະອັນ. ອັນນີ້ກໍຄືເປັນນຳ ເພາະຊ່ວງນີ້ເຂົ້າສູ່ລະດູຝົນກັນແດ່ ວ່າກົບຂຽດມັນກໍຫຼາຍຢູ່ເນາະ. ແມ່ນ ແລ້ວອ້າຍກັບອ້າຍນ້ອຍເປັນໃດ? ແມ່ນເນາະ ໃນຊ່ວງຍາມຝົນນີ້ໄປໃສມາໃສກໍຕ້ອງແບບ ປ້າ ບໍ່ເລື່ອງຊຸບອຽນໄດ້ບໍ່ຟັງ. ບໍ່ແມ່ນ ແບບຝາກ ມັນຝາກແບບໃຫ້ຮັກສາສຸຂະພາບແດ່ ຍາມຝົນແລ້ວຊີ້ນີ້ ຢ້ານເປັນຫວັດເປັນໄອ ບັດນີ້ກໍບໍ່ໄດ້ເບິ່ງລາຍການເຮົາຊ້ຳ. ແມ່ນແລ້ວເນາະ ແຕ່ວ່າຕອນນີ້ພວກເຮົາເຂົ້າອັນປະຊັນຄລິບດີກວ່າ ຫຼືວ່າແຂ່ງຂັນຄລິບເນາະ. ມື້ນີ້ເປັນຂອງອ້າຍກຸດ ແລ້ວກໍອ້າຍນ້ອຍ. ແມ່ນ. ແຕ່ວ່າຢາກບອກວ່າສຳລັບຄລິບຂອງອ້າຍກຸດໃນມື້ນີ້ເນາະ ເປັນຄລິບກ່ຽວກັບເລື່ອງຄວາມສູງເຊັ່ນດຽວກັນ. ເລື່ອງຄວາມສູງ. ອ້າຍກຸດສູງແລ້ວຍັງເອົາຄລິບສູງອີກຫວາ? ສູງສ່ຳໃດຫວາ? ສູງຫຼາຍບໍ່? ເປັນສ່ຳໃດ? ເປັນຄວາມທ້າທາຍ. ອັນນີ້ກໍກິນເຫຼົ້າ ກິນເຫຼົ້າ ກິນເຫຼົ້າ ເນາະ ເປັນຄວາມແບບວ່າ ເຂົາເອີ້ນວ່າເປັນລັກສະນະແບບຜູ້ທີ່ ຫາກວ່າຜູ້ໃດທີ່ວ່າແບບຢ້ານຄວາມສູງນີ້ເນາະ ເບິ່ງຄລິບນີ້ກໍຕ້ອງແບບວ່າ ຕ້ອງໄດ້ແບບວ່າໃຊ້ຕານ້ອຍໆ ຮີ້ໆ ເບິ່ງເຂົ້າໄປແລ້ວກັນເນາະ. ເພາະວ່າຜູ້ທີ່ວ່າມັກເລື່ອງຄວາມສູງ ຄວາມທ້າທາຍ ຕ້ອງເບິ່ງຄລິບນີ້ສຳລັບອ້າຍ. ນະ ຄລິບນີ້ກໍຖືວ່າ ແປວ່າຜູ້ຕ່ຳຕ້ອງເບິ່ງບໍ່ໄດ້ບໍ່? ຕ້ອງເບິ່ງໄດ້ແຕ່ຜູ້ສູງ ເອົາ ເພາະວ່າມັນຄລິບສູງໆເດ້. ແລ້ວກໍຜ່ານໄປ ແລ້ວກໍຜ່ານໄປ. ຜູ້ຕ່ຳນີ້ຕ້ອງໄດ້ເຮັດຄໍຍາວເດ້. ດຽວພວກເຮົາໃຫ້ທີມງານຂອງພວກເຮົາເນາະ ໃຫ້ທຸກທ່ານນັ້ນໄດ້ເຫັນກັນແລ້ວກັນເນາະ ກ່ຽວກັບຄລິບນີ້ ເປັນຄລິບເຊິ່ງວ່າມີຜູ້ທີ່ວ່າຂັບລົດເນາະ ໄປທີ່ສະຖານທີ່ ກໍເປັນຫົນທາງບ່ອນສະຖານທີ່ແຫ່ງໜຶ່ງທີ່ວ່າຢູ່ແຄມຫັ້ນນະ ເປັນແຄມຜານະ. ແຕ່ວ່າເຂົາເຈົ້າໄດ້ໃຊ້ອຸປະກອນ ກໍຄືເປັນກ້ອງທີ່ວ່າຕິດຫົວໝວກກັນນັອກເວລາຂີ່ເນາະ. ດຽວໃຫ້ທຸກຄົນເບິ່ງຄລິບນີ້ເລີຍເນາະ ທີ່ເຫັນປັດຈຸບັນນີ້ເນາະ. ເຮົາຈະເຫັນວ່າຫົນທາງນັ້ນເນາະ ມັນຈະມີຢູ່ທີ່ວ່າແຄມຜາ ແຄມຜາ ແຕ່ວ່າເຮົາຈະເຫັນວ່າມັນກໍແບບມີຄວາມສ່ຽງອັນຕະລາຍ ເພາະເສັ້ນທາງມັນກໍນ້ອຍພຽງໜ້ອຍດຽວເທົ່ານັ້ນເນາະ. ແລ້ວກໍແບບວ່າຫາກວ່າຜູ້ໃດທີ່ແບບບໍ່ຊຳນານເສັ້ນທາງນີ້ແທ້ໆ ຊິເວລາໄປ ທີ່ເວລາຜິດພາດມາປຸບ ອາດຈະຕົກເຫວກັນໄດ້ເລີຍ. ເວລາຝົນຕົກນີ້ຈະລະວັງສຸດໄດ໋ ເພາະວ່າຢ້ານຈະດິນເຈື່ອນແມ່ນຊີ້. ແມ່ນ. ແຕ່ວ່າອັນນີ້ໃຫ້ທຸກຄົນເບິ່ງ ຄືວ່າເລື່ອງ ຄືວ່າເປັນເລື່ອງຂອງໃຈເນາະ ຄວາມກ້າເນາະ. ເບິ່ງນີ້ກໍກິນແລ້ວຕິຄລິບເນາະ ບໍ່ຖ້າເບິ່ງຄລິບຕໍ່ໄປກໍໄດ້ແລ້ວເນາະ. ລາວອັນ ໄດ້ ໂອ້ ອາດຈະ Amazing ກວ່ານີ້. ຢ່າຟ້າວ ຢ່າຟ້າວ. ດຽວເບິ່ງຄລິບຕໍ່ໄປເນາະ ເພາະວ່າອັນນີ້ນີ້ຄືວ່າເປັນການບັນທຶກຈາກກ້ອງ ຈາກໝວກກັນນັອກເນາະ ເຮົາຈະເຫັນວ່າມັນເປັນແບບວ່າ ໂດຍທີ່ວ່າບໍ່ໃຊ້ຄົນຖ່າຍເລີຍເນາະ ຈະເປັນໝວກກັນນັອກເປັນຜູ້ຖ່າຍບໍ? ແລ້ວກໍຜ່ານໄປເນາະ ຕົກລົງໄປກໍໝວກກັນນັອກກໍຖ່າຍຢູ່ແມ່ນໄດ໋. ແມ່ນ. ໂອ້ຍ ມັນຍັງຈະລອດຢູ່ຫວາ ໜ້າຈະບໍ່ລອດລະໄດ໋ເນາະ ຄັນຕົກໄປເນາະ. ເຮົາຈະເຫັນວ່າຫົນທາງນີ້ມີຄວາມສ່ຽງຫຼາຍເນາະ ແລ້ວກໍເປັນລັກສະນະແບບວ່າມັນຄົດຄ້ຽວໄປຕາມຮ່ອມພູເນາະ ແຕ່ວ່າເຮົາຈະຕ້ອງຖາມວ່າແມ່ນຜູ້ໃດເປັນຜູ້ສ້າງຫົນທາງນີ້ເກີດຂຶ້ນ? ແມ່ນໄດ໋ ອ້າຍກູດ. ແລ້ວຄັນແມ່ນອ້າຍກູດ ອ້າຍກູດກ້າຂີ່ແບບນີ້ບໍ່? ຖ້າແມ່ນອ້າຍ ອ້າຍຈະບໍ່ກ້າຂີ່. ອໍ ເປັນຫຍັງ? ແລ້ວກໍຜ່ານໄປອີກເລື່ອງໜຶ່ງ. ຄັນແມ່ນຂ້ອຍ ເພາະຫຍັງບໍ່ກ້າຂີ່? ຮະ? ເພາະຫຍັງບໍ່ກ້າຂີ່? ເພາະວ່າມັນເສັ້ນທາງມັນກໍນ້ອຍຊີ້ນະ ແລ້ວກໍອີກໜຶ່ງ ແລ້ວອີກໜຶ່ງກໍແບບຄັນຕົກລົງໄປນີ້ກໍຍັງຈະຂຶ້ນບໍ່ໄດ້. ສຳລັບ ແຕ່ເອົາວິໂຊ ອ້າຍກູດນີ້ຄົນສູງນະ ແຕ່ວ່າຈະບໍ່ກ້າ. ສຳລັບຂ້ອຍນີ້ກ້າຂີ່ເດ້ ເພາະວ່າຂ້ອຍກ້ານີ້ກໍເລີຍກ້າຂີ່. ແມ່ນເນາະ ຄົນບໍ່ກ້າກໍບໍ່ກ້າເດ້. ບໍ່ ສຳລັບອ້າຍກູດເນາະ ຫົນທາງ ແລ້ວກໍຜ່ານໄປອີກເທື່ອໜຶ່ງ. ຫົນທາງຊີ້ນະ ຖືວ່າຄົນຈະລ້ຽວນີ້ໄດ້ກໍແບບທີ່ວ່າສູງໆຊີ້ລະບໍ່ກ້າ ແຕ່ວ່າເສັ້ນທາງໃຈຫັ້ນນະ ເຖິງອີ່ລ້ຽວໄປທາງໃດກໍກ້າໄປ. ວ້າວ ຄວາມມັກຄວາມສູງໄວ້ໄດ໋. ແມ່ນແລ້ວ. ດຽວ ທຸກຄົນຍັງຢູ່ໃນຄລິບຢູ່ເນາະ? ເຈົ້າ ຢູ່ໃນຄລິບຢູ່ເນາະ. ເຮົາຈະເຫັນວ່າມັນກໍຈະມີບາງບ່ອນທີ່ແບບມີອຸປະສັກທ້າທາຍແບບນີ້ເນາະ ທ່ານຜູ້ຊົມຈະເຫັນວ່າຫົນທາງແບບນີ້ນີ້ ຫາກວ່າຢູ່ບ້ານເຮົາ ຫາກວ່າຄິດເຫັນນີ້ກໍຄົງຈະ ພຸ້ນ ດີ ລ່ອງລັນ ລ່ອງລັນ ເວົ້າມາ ລ່ອງໄປບໍ່ຖືກເລີຍເນາະ. ເຮົາຈະເຫັນວ່າມັນແບບວ່າ ເຂົາເອີ້ນວ່າ ຄັນສົມມຸດວ່າຜ່ານນີ້ກໍຜ່ານເລີຍເນາະ ເພາະວ່າມັນກໍອັນຕະລາຍ ແຕ່ບໍ່ຮູ້ເສັ້ນທາງນີ້ເຂົາເຈົ້າໄປໄດ້ແນວໃດກໍບໍ່ຮູ້ເລີຍເນາະ. ບໍ່ຮູ້ເສັ້ນທາງໄປຫຍັງເນາະ. ຖືກຕ້ອງ ໄປວຽງຈັນບໍ? ນາ ຈົບແລ້ວຄລິບນີ້ເນາະ. ໄດ້ ຄືວ່າມັນກໍແບບວ່າມີລັກສະນະແບບວ່າ ເຂົາເອີ້ນວ່າຄວາມສ່ຽງຢູ່ໃນນັ້ນເນາະ. ມື້ນີ້ອ້າຍກູດຕຽມມາດີເນາະ ຕຽມມາດີ ແຕ່ ຖືກຕ້ອງ ຕັ້ງແຕ່ຕົ້ນທາງຈົນສຸດທ້າຍ. ແມ່ນແລ້ວ ແຈ້ງຫຼາຍເລີຍນະ. ແມ່ນແລ້ວ ແມ່ນ ກະຊັດເຈນແລ້ວຕິຜູ້ຊະນະເນາະ. ບໍ່ ບໍ່ ອໍ ມັນຕ້ອງມີຕໍ່ໄປກ່ອນເນາະ. ຕໍ່ໄປອີກອະ ແຕ່ຕໍ່ໄປຄລິບຂອງອ້າຍນ້ອຍມື້ນີ້ເນາະ ສຳລັບຄລິບຂອງອ້າຍນ້ອຍມື້ນີ້ ຂອງກູດສ່ຳນີ້ຍັງວ່າສູງລະ ຂອງອ້າຍນີ້ແຮງສູງ ແຮງສູງອີກ ສູງຂຶ້ນກວ່ານັ້ນອີກເນາະ. ເພາະວ່າເປັນອີກຄລິບໜຶ່ງທີ່ວ່ານຳເອົາມາຝາກທ່ານຜູ້ຊົມຢູ່ທາງບ້ານ ເປັນຄລິບທີ່ວ່າສ່ຽວ ຫວາດສຽວກັນ. ຈະມີໄວລຸ້ນກຸ່ມໜຶ່ງທີ່ເຂົາເຈົ້າມັກສິ່ງທີ່ທ້າທາຍໃນຊີວິດເນາະ. ຖ້າພາດແລ້ວກໍແປວ່າ ດັບອະນາຄົດ ເນາະ ດຽວເລີຍ. ສະນັ້ນໄປເບິ່ງພ້ອມໆກັນເລີຍເນາະ. ໄປ ໄປ. ເຫັນບໍ່? ຍັງ ອໍ ຍັງບໍ່ເຫັນຫວາ? ມາລະ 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 ມາລະເນາະ. ນີ້ ນີ້ກໍຄືວ່າເປັນໄວລຸ້ນກຸ່ມໜຶ່ງທີ່ວ່າຈະມີ ອັນນີ້ ຂະໜາດຢືນຂ້ອຍຍັງບໍ່ກ້າຢືນເລີຍ. ອັນນີ້ແມ່ນຄົນຖ່າຍເນາະ ອັນນີ້ແມ່ນຄົນຖ່າຍ ບໍ່ແມ່ນໝວກກັນນັອກຖ່າຍອັນນີ້ເນາະ. ອັນນີ້ຈະເປັນຄົນຖ່າຍ ເພາະວ່າຈະມີມືກ້ອງ ແລ້ວກໍຈະມີຜູ້ໜຶ່ງທີ່ວ່າໄຕ່ໄປຕາມເຄນທີ່ວ່າເຂົາເຈົ້າຍົກເຄື່ອງເນາະ. ໂອ້ຍ ປ້າດ ໂທ້ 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 ປ້າດ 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 ມັນບໍ່ໃຊ່ແມ່ນາງເງືອກວ່າມັນເຮັດແນວນັ້ນນະ. ເຫຼັກຄໍມັນຍັງຍົກຂຶ້ນຍົກລົງ. ສູງສ່ຳໃດ ສູງສ່ຳໃດນີ້. ມັນຕ້ອງແຂງແລະແຮງແດ່. ແມ່ນ ແລ້ວ. ໂອ້ຍ ມັນສັ່ນບໍ່ໄດ້ ບໍ່ໄດ້ ໄອ້ ຕົກແລ້ວ. ບອກຜູ້ໃດທີ່ວ່າໃຈບໍ່ກ້າເບິ່ງຄລິບນີ້ບໍ່ໄດ້ແນ່ນອນຢູ່ແລ້ວ. ຂ້ອຍເບິ່ງບໍ່ໄດ້ໃຈ. ສ່ຽວບາບ ບາບ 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 ເບິ່ງຄລິບນີ້ນະ. ທີ່ວ່າມີຄວາມທີ່ວ່າສ່ຽວ ມີຄວາມທີ່ວ່າຈະເຮັດໃຫ້ ຄັນຖ້າວ່າພາດແລ້ວຈະຕາຍລູກດຽວ. ແມ່ນ ແມ່ນເນາະ ອັນນີ້. ແຕ່ວ່າຢາກຮູ້ ຕ້ອງມີຄວາມພ້ອມ ຮ່າງກາຍຕ້ອງມີຄວາມພ້ອມ ຄວາມແຂງແຮງນະ. ມັນສູ້ກັບຕຶກແມ່ນບໍ່ ໄອ້ນ້ອຍໂຕນີ້? ແມ່ນແລ້ວ. ແຕ່ວ່າຢາກຮູ້ຄລິບນີ້ກ່ອນທີ່ເຂົາເຈົ້າຈະເຮັດໄດ້ແບບນີ້ ມັນໝົດປ່ອງກາວຈັກອັນວະ? ຕິດສະຕິກເກີເນາະ. ເອີ ຕິດສະຕິກເກີແມ່ນແຫຼະ ເອີ ຕິດສະຕິກເກີ. ແຕ່ວ່າທ່ານຜູ້ຊົມເນາະ ຫາກວ່າເບິ່ງຄລິບນີ້ແລ້ວຫ້າມໄປຮຽນແບບເດັດຂາດເນາະ. ເບິ່ງໃນຊິແບບເອົາການບັນເທີງກໍແລ້ວກັນເນາະ ໃຫ້ທຸກຄົນເບິ່ງເລື່ອງກ່ຽວກັບຄວາມຕື່ນເຕັ້ນເນາະ. ແມ່ນ ໂຕນີ້ເຂົາເຈົ້າຈະຝຶກຝົນມາຢ່າງດີ. ແມ່ນ ຄວາມສາມາດສະເພາະຕົວ ຄວາມສາມາດ ແຕ່ກໍພາດແລ້ວກໍຕາຍ. ຫ້າມເອົາໄປນຳໃຊ້ເດີ. ບໍ່ແມ່ນວ່າເບິ່ງຄລິບຂອງພວກເຮົາແລ້ວຈະໄປເກາະເພດານ ເກາະສັງກະສີ ມັນຍັງໄປເນາະ. ຈົບໄປ. ພໍລະຕິ. ເຈົ້າ ເຈົ້າ ເຊິ່ງມື້ນີ້ພວກເຮົາກໍໄດ້ຕັດສິນກັນແລ້ວເນາະ ເຊິ່ງວ່າສີ່ພິທີກອນເຮົາ ເຊິ່ງວ່າກໍເປັນຄວາມລັບກັນ. ມື້ນີ້ເອົາເປັນວ່າເຮົາຈົບພິທີກັນພຽງເທົ່ານີ້ກ່ອນເນາະ ແລ້ວມື້ອື່ນຈຶ່ງມາບອກ. ບໍ່ໄດ້ ໄປເລີຍ ບໍ່ໃນມື້ນີ້ເນາະ. ເອີ ຕ້ອງບອກກ່ອນນະ. ເຊິ່ງວ່າສາມຄົນກໍໄດ້ຕັດສິນເອົາຄົນໜຶ່ງ ເຊິ່ງວ່າຄົນທີ່ວ່າຊະນະໃນມື້ນີ້ນັ້ນກໍຄື ແທມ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  ແທມແທມແທມ ໄອ້ນ້ອຍນັ້ນເອງ. ຂໍເຊີນທາງທີມງານອັນເຊີນລາງວັນອັນຊົງກຽດນີ້ເຂົ້າມາໃຫ້ໄອ້ນ້ອຍໄດ້ເລີຍເນາະ. ເຈົ້າເນາະ ຂໍເຊີນ ລາງວັນອັນເຊີນພຸ້ນນະ. ແມ່ນແລ້ວ ຂຶ້ນສູ່ເວທີ. ບາດ ລາງວັນມື້ນີ້ກໍຄືຂັນຄຳເນາະ. ແມ່ນແລ້ວ ຄຳແທ້ 100% ປະສົມບວກເງິນໜ້ອຍໜຶ່ງ ແລະຄົນທີ່ແພ້ນັ້ນກໍໄດ້ໄກ່ໄປຄອບຄອງເນາະ. ນີ້ກາອີກຂັນໜຶ່ງຄືກັນເນາະ. ເອົາ ຍັງວ່າເປັນໄກ່. ສະເຈົ້າວ່າມັນບໍ່ຂັນນະ? ຂັນແລ້ວ ຂັນຄືກັນເນາະ. ອັນນີ້ກໍສີເຫຼືອງ ອັນນີ້ກໍສີເຫຼືອງຄືກັນເຈົ້າ. ສະແດງວ່າບໍ່ໄດ້ເສຍໃຈເນາະ ໄດ້ຂັນສ່ຳກັນ. ອັນນີ້ກໍຂັນ ແມ່ນແລ້ວ ເຈົ້າ. ອັນນີ້ຂັນ ຂັນລະລາ ອັນນີ້ໄກ່ຂັນ ອັນນີ້ໄກ່ຂັນ ໄດ້ສອງອັນ. ເຈົ້າ ຈະໄດ້ຫຼາຍກວ່າລາວຊ້ຳເນາະ. ເວລາທີ່ລຸກໜຶ້ງເຂົ້າຕອນເຊົ້ານະ ເວລາທີ່ເຮົານອນນະ ນອນເຕັງມັນ ລຸກຂຶ້ນ ເອົາເປັນວ່າຕອນນີ້ເຮົາມາຖ່າຍຮູບກັນກ່ອນເນາະ ຜູ້ຊະນະແລ້ວກໍຜູ້ແພ້ເນາະ. ເອີ ມາຖ່າຍຮູບ ຖ່າຍຮູບ ມາຖ່າຍຮູບ ຖ່າຍຮູບ ເປັນທີ່ ເປັນທີ່ ເປັນທີ່ລະທຶກ. ໜຶ່ງ ສອງ ສາມ ແຄປ ແຄປເຈີ ແລ້ວໆເນາະ. ຈະໄດ້ກໍແລ້ວແຕ່ ເຈົ້າ ແຕ່ສະເພາະອ້າຍກໍມື້ນີ້ຍົກໃຫ້ນ້ອຍໄປກ່ອນຊະເນາະ. ເຈົ້າ ເພາະວ່າຫຍັງ ເພາະວ່າຄລິບໄອ້ນ້ອຍຈະສ່ຽວກວ່າ ແລ້ວກໍແບບເປັນທີ່ທ້າທາຍກວ່າ ແລ້ວກໍສູງກວ່າໄອ້ກູດອີກ. ແມ່ນ ເພາະວ່າຈະໃສ່ຄົນທັງຄົນແບບວ່າປີນໄປນຳກົ້ນວ່າຊັ້ນຊະ ແລ້ວກໍອັນນັ້ນຖ່າຍໄປນຳຊີ້. ເຈົ້າ ແຕ່ວ່າຂອງໄອ້ກູດຈະເປັນການຂີ່ລົດ ແຕ່ວ່າຫົນທາງມັນຈະໃຫຍ່ຢູ່ ມັນຈະບໍ່ໄດ້ແຄບ ເນາະ ປານນັ້ນ. ເອີ ເພາະວ່າອັນນີ້ມັນຕ້ອງມີ ໃສ່ທັງ ແຂນດຽວເດ້ ແຂນ ແລ້ວກໍ ສອງແຂນເດ້ຊີ້ນະ. ແລະອີກຢ່າງເຮົາຄວາມສູງມັນກໍທ້າທາຍ ເປັນລົດຈັກຊີ້ ແມ່ນໃຜກໍຂີ່ໄດ້. ຖ້າວ່າພາດແລ້ວມັນຈະຕາຍເລີຍໂຕນັ້ນ ແຕ່ວ່າຂອງໄອ້ກູດນີ້ຈະພາດອາດຈະ ໂອ້ຍ ນີ້ໜ້າຈະມາ ຍັງ ຍັງ ບໍ່ເປັນຫຍັງ ເຂົ້າມາໄດ້ຢູ່ເນາະ. ອະທິບາຍ ແລ້ວທ່ານຜູ້ຊົມກໍຢ່າລືມເນາະ ອາທິດໜ້ານີ້ພວກເຮົາຈະໃຫ້ສອງນ້ອງສາວຂອງເຮົານີ້ໄປນຳຊອກຄລິບມາເນາະ ຊອກຄລິບ ເຮົາຕ້ອງໄດ້ໄປໂຫຼດຕາມທົ່ວໂລກເລີຍ. ແລ້ວພວກເຮົາສີ່ຄົນນີ້ຈະເປັນຜູ້ທີ່ວ່າ ຕັດສິນ ຂອງລາງວັນທີ່ຈະນຳມາຝາກສອງເອື້ອຍນ້ອງຂອງເຮົານີ້ເນາະ. ຖືກຕ້ອງ ວ່າຈະມີຫຍັງເຊີໄພຣສ໌ ສາມາດຕິດຕາມກັນໄດ້ຢູ່ໃນອາທິດໜ້າເນາະ. ເຈົ້າ ເຈົ້າ ໄກ່ຂັນ. ໂອ້ ໄດ້ປະໂຫຍດນີ້ ພຸ້ນນະ ລົມກັນຮູ້ເລື່ອງອີກ. ເຂົ້າໃຈກັນເນາະ. ເຈົ້າ ເອົາເປັນວ່າຕອນນີ້ພວກເຮົາໄປຊົມ ລະຄອນ ແມ່ນ ລະຄອນກັບໃນຊ່ອງຂອງພວກເຮົາເນາະ ກັບລະຄອນຈີເສັ້ນ ໄປເລີຍ.